ຍເນາະ ຕົ້ມໄຂ່ແຂ່ງແດດພີ່ນ້ອງ. ຈະວ່າແບບວ່າ ເອົາໄຂ່ໄປປະໄວ້ແຂ່ງແດດນີ້ ບໍ່ພໍ 30 ນາທີສຸກບໍ່ຈັກ. ເຈົ້າບໍ່ເອົາລອງເບິ່ງ ເອົາໄປຕັ້ງໄວ້ຢູ່ ມັນຊິສຸກບໍ່? ຖອກໃສ່ໝໍ້ກໍກະທະເດ້ ເຫັນເນາະ ອັນເພິ່ນເຮັດຄລິບ ເຮັດນ້ຳ ມັນເດ້ ນ້ຳມັນໄຟ. ເນາະ ພີ່ນ້ອງເອີຍ ແປນເອີດເຕີດ ບາດນີ້ພຽງກັນຄັກປານຫຍັງບາດນີ້ເນາະ ທັງບ້ານເຮືອນ ປັບໜ້າດິນຂອງສາວຄຳເພິ່ນ ພີ່ນ້ອງເອີຍ. ທາງລຸງເຮີມເພິ່ນເນາະ ເປັນເຈົ້າພາບປັບໜ້າດິນ ເປັນຜູ້ຮັບໃນສ່ວນນີ້ ພີ່ນ້ອງເອີຍ. ປັບໜ້າດິນເນາະ ເສົາລຸງເຮີມເພິ່ນກໍສັ່ງແລ້ວເນາະ ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນມາ ພີ່ນ້ອງເອີຍ. ເຫັນເພິ່ນມາແຈ້ງເລື່ອງເສົາເນາະ ພີ່ນ້ອງເອີຍ ເກົ້າຕົ້ນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໂທ້ ມື້ວານນີ້ຝົນຕົກ ພີ່ນ້ອງເອີຍ ມາມື້ນີ້ບັດແດດປ່ຽງໆ ເຂົ້າມາມື້ວານນີ້ ພຽງງາມດີເນາະ ພີ່ນ້ອງເອີຍ. ດິນໝ່ອງນີ້ ໂອ້ ເຮັດເຮືອນກໍຄືຊິງາມ ປຸກເຮືອນປຸກຊານເນາະ. ເອົາເນາະ ກະຝາກພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີນຳເນາະ ສຳລັບເຄສຂອງນ້ອງຄຳເພິ່ນ ພີ່ນ້ອງເອີຍ. ກະຫາຊິໄດ້ແຕ່ປັບທີ່ດິນກັບເສົາເນາະ ພີ່ນ້ອງ ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ວ່າຢາກຊົດຊ່ອຍທາງເລື່ອງໃດເນາະ ກະທາງທີມງານເຮົາກະຍິນດີທີ່ຊິເປັນສະພານບຸນໃຫ້ເນາະ. ຢາກຊົດຊ່ອຍທາງເລື່ອງໃດ ກະສາມາດຕິດຕໍ່ມາຫາທາງທີມງານທາງໃດກໍໄດ້ເນາະ ພີ່ນ້ອງເອີຍ ຫຼືວ່າຕິດຕໍ່ມາຫາທາງບ່າວໄລກໍໄດ້ເນາະ ພີ່ນ້ອງ ທີມງານທຸກຄູ່ທຸກຄົນໄດ້ ພີ່ນ້ອງເອີຍ. ດຽວເຂົ້າໄປຖາມຄວາມຮູ້ສຶກຂອງສາວຄຳເພິ່ນກ່ອນ ພີ່ນ້ອງເອີຍ ວ່າດີອົກດີໃຈສ່ຳໃດເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປ ພີ່ນ້ອງ. ລົດຖີບງາມໃຜນີ້? ນີ້ບໍ່ ໄອ້ທີ່ບ່າວຈັນເພິ່ນຊື້ມາໃຫ້ມື້ວານນີ້ນະ? ໂດຍ ເນາະ ເຈົ້າຂີ່ເປັນລະບໍ່? ເປັນແລ້ວ ເປັນແລ້ວ ເປັນລະ. ໂດຍ ຫັນດັງລະບັດນີ້ເນາະ. ສະບາຍດີເດີເນາະ. ສະບາຍດີ ສະບາຍດີ ສະບາຍດີນະ. ສະບາຍດີ. ເປັນຫຍັງນະ? ເຫື່ອເຂົ້າຕາບໍ່? ເຮັດຫຍັງກິນນະ? ຕຳບັກຫຸ່ງ ໂອ້ຍເນາະ ຕຳບັກຫຸ່ງນ້ອຍ ຕຳບັກຫຸ່ງນ້ອຍ ບັກຫຸ່ງມື້ວານນີ້ບໍ່? ບັກຫຸ່ງຕົ້ນກໍຍັງບໍ່ເຫັນບັດນີ້ເນາະ ແປນເຕີດເລີຍພີ່ນ້ອງເອີຍ ບັດນີ້ເອົາໄປເບິດເລີຍ. ໂດຍ ໂທ້ ປາກະປ໋ອງໄຂ່ ໂອ້ຍ ພໍໄດ້ຢູ່ນຳນີ້ແຫຼະພີ່ນ້ອງເອີຍ ພໍໄດ້ຢູ່ໝ່ອງຊົນ ຢູ່ໝ່ອງນີ້ເນາະ. ຕ້ອງຫາຫຼັກຜູກຈອງໄວ້ນີ້ນຳ ຈອງລົງມາໄວ້ຢູ່ນີ້ ມັນຈັ່ງບໍ່ປິວໄປໃສເນາະ. ເປັນແນວໃດນ້ອງບົງ ເປັນໄຂ້ເຊົາແລ້ວບໍ່ມື້ນີ້? ໄຂ້ແດ່ ໄຂ້ແດ່ແລ້ວເນາະ. ນີ້ພີ່ນ້ອງເອີຍ ເພິ່ນໄດ້ເຊົາແລ້ວກະ ເພິ່ນກໍມານັ່ງຫຼິ້ນນັ່ງລົມນຳເນາະ. ໂດຍ ບໍ່ເຫັນເພິ່ນມານີ້ກໍ ໄຂ້ແລ້ວນີ້ແຫຼະ ໄຂ້ກໍໄຂ້ແລ້ວນີ້ແຫຼະ. ຫວັດຍັງບໍ່ດີ. ໂດຍ ດີແລ້ວ ດີແລ້ວເນາະ. ໄຂ້ເຈັບຫົວ ຂ້ອຍກໍຍັງປວດຫົວ. ນັ້ນແຫຼະ ແດດນີ້ ແຂ່ງແດດ ເປັນນຳແດດນີ້ແຫຼະ. ອອກແດດ ບັນຍາກາດມັນປ່ຽນນີ້ ເຮົາກໍເປັນ ແມ່ນ ຜູ້ໝ່ອງເຮັດກິນເພິ່ນກໍ ໂອ້ຍເນາະ ມາເຮັດຢູ່ຮົ່ມນີ້ກໍບໍ່ໄດ້ບໍ່? ບໍ່ກ້າຮອດຢາກຍ່າງອອກໄປຂ້ອຍດຽວນີ້ ຮ້ອນແຮງ ແດດແຮງ ແດດນີ້ແຫຼະ ເຮົາຈຶ່ງເຈັບຫົວນະ ເປັນໄຂ້ ແມ່ນ ບັນຍາກາດມັນປ່ຽນເດ້ ແມ່ນ ເຈັບ ເຮັດຫຍັງກໍຍາກໄດ໋ຊ່ວງນີ້ພີ່ນ້ອງ ໂດຍ ເດືອນ 4 ເດືອນ 5 ນີ້ ເປັນຈັ່ງໃດນອນຍ້າຍໝ່ອງທີ່ໃໝ່? ຈອງໄວ້ບໍ່ໃຫ້ມັນປິວ ມັດຈອງເຂົາອີກ ມື້ວານນີ້ກໍກິນຕຳບັກຫຸ່ງບໍ່? ວານນີ້ກໍຕຳບັກຫຸ່ງບໍ່? ແມ່ນບໍ່ສາວຄຳ? ຕຳໃຫ້ອັນລາວມານີ້ເດ້ ອ້າຍຜູ້ດຸດນີ້ນະ ເຮັດນີ້ນະ ອັນຜູ້ທີ່ວ່າອັນມາດຸດປັບດິນໃຫ້ນີ້ບໍ່? ມາປັບດິນ ເຮັດຫຍັງສູ່ເພິ່ນກິນ? ຊື້ ລຸງລາວເອົາເງິນໃຫ້ ແລ້ວກໍໄປຊື້ຕົ້ມໄກ່ ແລ້ວກໍຕຳບັກຫຸ່ງກັບມີເຂົ້າປຸ້ນ ມີຜັກ ໂດຍ ໄວ້ເທົ່ານັ້ນແຫຼະ ໄປຕະຫຼາດເຊໂປນພຸ້ນນະຕິ? ໂດຍ ເນາະ ແດດປ່ຽງໆແນວນີ້ ຂັບລົດຈັກໄປນີ້ ໜ້າແຫມແກ້ມໄໝ້ໄປແລ້ວພີ່ນ້ອງ. ເປັນແນວໃດ ໄອແອກໆ ບໍ່ສຳບາຍບໍ່ລະ? ຮະ? ໂດຍ ໃນຄລິບບ່າວຕູນຄືຈັ່ງວ່າເລົ່າຮອດບົດທ່ອງໃຫ້ເບິ່ງ ໃຫ້ຟັງເນາະ. ໂອ້ ເກັ່ງເດີ ເລົ່າຮອດບົດທ່ອງ. ໃຜເລົ່າ? ແນ່ນີ້ ເລົ່າຫວ່າງສາມພຸ້ນ. ເປັນເນາະ. ເກັ່ງເດ້ ໄດ້ເລົ່າຮອດຫວ່າງສາມນະ. ໂຕດີເປັນໄປຈັກຄືນອນ. ບໍ່ສຳບາຍບໍ່? FC ບໍ່ໄຫວແລ້ວ. ສະບາຍດີ FC ລູກ. ໄວ້ ສະບາຍດີ FC ໄວ້ ແລ້ວ ສະບາຍດີ ສະບາຍດີ ປ້າ ປ້າລຸງດູ ສະບາຍດີດູ ສະບາຍດີປ້າລຸງຊິ. ກິນຂະໜົມຫຼາຍບໍ່ຈັກ ເປັນໄຂ້. ເຈົ້າຢ່າກິນຂະໜົມຫຼາຍ ເຈົ້າເປັນໄຂ້. ບໍ່ຟ້າວກິນຂະໜົມເດີຊ່ວງນີ້ເດີ ເປັນໄອຢູ່ ຫັ້ນ ອາການບໍ່ຄ່ອຍດີປານໃດແຕ່ລະຄົນກະເນາະ ຫັ້ນ ຕິດນຳກັນນີ້ແຫຼະ. ໂດຍ ຂ້ອຍຜູ້ກ່ອນກໍຍັງບໍ່ເຊົາ. ຄັກແລ້ວບັດນີ້ເນາະ ເພິ່ນປັບທີ່ປັບທາງໃຫ້ແລ້ວບັດນີ້ພີ່ນ້ອງເອີຍ ມີແຕ່ລໍເສົາ ລໍເຄື່ອງເຮືອນເຄື່ອງຊານມາບັດນີ້ ໃກ້ຊິໄດ້ຢູ່ເຮືອນໃໝ່ແລ້ວ. ເຈົ້າດີໃຈບໍ່ລະ? ດີໃຈ ດີໃຈເນາະ ຊິໄດ້ເຮືອນໃໝ່ໆຢູ່ແລ້ວພີ່ນ້ອງ ອົດໃຈລໍ ບໍ່ດົນດອກ ອີກປະມານຈັກ 2 ເດືອນ 2 ເດືອນ 3 ເດືອນ. ປ້າ ດົນແຮງເນາະ. ເອົາ ເພື່ອໃຊ້ເວລາເດ້ ເພາະວ່າຢູ່ພີ້ນີ້ ຢູ່ບ້ານມັນບໍ່ມີໄຟເດ້ ຕ້ອງ ແມ່ນ ເຮົາຕ້ອງເຮັດຫັ້ນເຮັດນີ້ ກໍຕ້ອງມາແຕ່ ເຮັດມາແຕ່ຂ້າງນອກ ຫຼືວ່າຢູ່ນີ້ເພິ່ນມີໝ່ອງໃຫ້ເຊົ່າໃຫ້ຫຍັງບໍ່? ບໍ່ມີ. ແບບເຊົ່າເຄື່ອງປັ່ນໄຟປັ່ນຫຍັງນີ້ ສະບາຍເນາະ ຄັນມີໝ່ອງ. ແມ່ນ ເຂົາເຮັດເຮືອນມີແຕ່ເອົາຈັກອັນຫຍັງແຫຼະ ເຂົາເຮັດລົດໄຖເດ້. ອໍ ປັ່ນໄຟເອົາເນາະ. ແມ່ນ. ແຕະໂຄກ. ເຈົ້າມັນຈອກ ເຈົ້າມັນຈອກ ນະຈອກ. ມື້ນີ້ວັນຫຍັງມື້ນີ້? ບອກມັນ ບໍ່ ວັນເສົາ ວັນເສົາ ບໍ່ໄດ້ໄປໂຮງຮຽນເນາະ ວັນເສົາເນາະ. ໂດຍ. ໄປບໍ່? ບໍ່. ຖິ້ມເດ້. ອີຫຍັງອະ? ນາຍນະ. ເພິ່ນຫາຖົງຄຳໝາກກໍ ຫາຖົງຄຳໝາກ ກີ້ນີ້ຂ້ອຍກໍເຫັນຢູ່ນີ້ ກີ້ນີ້ ຢູ່ພີ້. ຕົວະລາວເນາະ ລາວຮ້າຍເດ້ ຖິ້ມອາຫານລາວແລ້ວເດ້ຫະ. ຮ້າຍແທ້ເລີຍ. ອາຫານລາວເດ້ຫະ ມີລາບຊີ້ນມາລາວກໍບໍ່ເອົາເດ້ຫະ ລາວເລືອກໄອ້ຖົງຄຳໝາກລາວເດ້ນະ. ຜູ້ເຖົ້າເພິ່ນນີ້ ໄອ້ກິນໜັງຫຍ້ຳບໍ່ໄດ້ພີ່ນ້ອງເອີຍ ແຕ່ວ່າຄ້ຽວເປືອກໄມ້ບັດຄ້ຽວກິນໄດ້ ຍອມເພິ່ນຢູ່ ຄ້ຽວໜັງບັດວ່າເຈັບແຂ້ວ. ບໍ່ມີແຂ້ວຫຍັບວະ. ບາດອັນຄ້ຽວເຂົ້າໝາກ ບາດຄ້ຽວຢູ່ເບິດມື້ ຄ້ຽວຢູ່ເບິດມື້. ໂດຍ ໝ່ອງຊຸມຂ້ອຍໄປເຮັດວຽກຫັ້ນເດ້ ແມ່ເຖົ້າອັນນັ້ນ ລາວຄ້ຽວໝາກເບິດມື້ ເຮັດກິນແຫຼະ ຂ້ອຍກໍເຮັດກິນ ແມ່ເຖົ້າກິນເຂົ້າ. ແມ່ນ ໂດຍ ແລ້ວກໍຄືມາກິນເຂົ້າກ່ອນ. ຄືໄດ້ ຄືຍ່າຂ້ອຍຊຸມື້ນີ້ກະຫຍ້ຳບໍ່ໄດ້ ກະມີຄົກນ້ອຍໆ ແລ້ວກະສາກນ້ອຍໆ ຕຳເອົາກ່ອນ. ໂດຍ ແມ່ນແບບຢູ່ກັບຜູ້ເຖົ້າ ລາວມັກ ແມ່ນ ຄ້ຽວໝາກ ຕຳມາແລ້ວກະເອົາມາຄ້ຽວ ມາອົມເອົາ. ມັກເວົ້າຫຍັງ ຂ້ອຍກໍຄ້ຽວ ໄປພຸ້ນກໍຄ້ຽວນຳລາວ. ເຈົ້າກໍຄ້ຽວບໍ່? ຄ້ຽວ ແຂ້ວດຳເດີ. ແຂ້ວເຫຼືອງດີເນາະ ອ້າຍເນາະ. ຈັກແຫຼະ ຂ້ອຍບໍ່ເຄີຍ. ແຂ້ວເຫຼືອງເດີເຂົາວ່າ. ຂ້ອຍເຫັນໄອ້ຜູ້ເຖົ້າເພິ່ນຄ້ຽວ ຄືວ່າບໍ່ໄດ້ເຫຼືອງຊື່ໆ ແລະດຳນຳ. ເອີ ແມ່ນອີ່ຫຼີ. ທັງດຳທັງແດງ. ແຂ້ວດີໃດ໋. ແຂ້ວດີບໍ່? ກໍແມ່ນຢູ່. ມັນບໍ່ຫຼົ່ນດອກ ແຂ້ວ ມັນກໍບໍ່ຫຼົ່ນ ແຕ່ວ່າແຂ້ວມັນດຳຫັ້ນແຫຼະ. ເປັນຜູ້ແຊບຜູ້ສາວເດ້. ຕົວະ ຢູທູບກໍມີ ຈະແປງ ເຮົາກໍແປງເອົາຕົວະ. ຄືວ່າແລ້ວ ແບບວ່າຜູ້ເຖົ້າເພິ່ນແຕ່ກີ້ເພິ່ນຄ້ຽວ ແລ້ວເພິ່ນກໍບໍ່ໄດ້ຖູບໍ່ໄດ້ແປງເນາະ. ຈຶ່ງດຳ. ຄືວ່າ ຄືລຸ້ນເຮົາບັດເຮົາຖູເຮົາແປງກໍອາດຊິບໍ່ດຳກໍມີ. ໃສ່ຢາແຮງເມົາ ເຊຢູ່ມື້ນະ ໄກ່ເຄື່ອງບໍ່ຈັກມັນຍຸບຊິໄປແຫຼະ. ແຕ່ກີ້ ແຕ່ຂ້ອຍຍັງນ້ອຍນີ້ ຂ້ອຍບໍ່ໄດ້ກິນເຂົ້ານຳເພິ່ນນະ ອັນແບບວ່າເພິ່ນຄ້ຽວເຂົ້າໝາກແລ້ວຂ້ອຍ ບໍ່ມັກ ຂ້ອຍບໍ່ມັກ ເວົ້າອີ່ຫຼີ. ອັນແຕ່ຍັງນ້ອຍແຕ່ກີ້ຫັ້ນນະ ແບບວ່າມັນຄືເລືອດຄືຫຍັງນະ. ເອີ ຢ້ານ ຢ້ານນະ. ແຕ່ວ່າຊຸມື້ນີ້ກໍບໍ່ເປັນຫຍັງ ເຮົານະ ເຮົາຮູ້ແລ້ວເດ້ ປົກກະຕິ. ຕົ້ນໝາກຫຸ່ງລາວກຳລັງຂຽວງາມຂຶ້ນເນາະ ກຳລັງອອກດອກ ໄປຈ້ອຍບາດນີ້ ແປນເຕີດ. ຈັກໝ່ອງໃດດິນແມ່ເຖົ້າ ຈັກໝ່ອງໃດ. ອັນນີ້ກໍແຄມທາງຫັ້ນເດ້ ກໍເບິ່ງເອົາ. ເອີ ແລ້ວກໍໂງ່ໄປພຸ້ນ ໂນນໆນັ້ນນະ ໂງ່ໄປພຸ້ນ. ແມ່ນນະ. ອັນນີ້ບໍ່ແມ່ນ. ນີ້ບໍ່ ຂ້ອຍຢາກຫົວເດ້ ອ້າຍລາວເຮັດວ່າໝົດມື້ກໍຍັງບໍ່ແລ້ວ. ແມ່ນບໍ່? ເອີ. ຈັກໂມງເພິ່ນແລ້ວ? ກໍ 5 ໂມງພຸ້ນ. 5 ໂມງພຸ້ນ. ເອີ ຈົນເຂົາໃຫ້ເມືອເລີຍ. ລາວເຮັດແບບຢ່າງນັ້ນນະ. ຈັກລາວແບບວ່າລາວເຮັດບໍ່ເປັນແນ່ຕິບໍ ປັບໜ້າດິນນີ້ ເພາະວ່າລາວເຮັດແຕ່ແບບວ່າເຮັດສວນມັນຫັ້ນນະ. ເຮັດສວນເນາະ. ນັ້ນຫວາ. ເຮັດໄປເຮັດມາ ມັນກວ້າງຂຶ້ນ. ເອີ ວ່າ ແຕ່ວ່າເພິ່ນກໍເຮັດໃຫ້ຄັກຢູ່ ລະອຽດຄັກຢູ່ນີ້. ເຮັດລະອຽດງາມຢູ່. ແປງເອົາ ກັບໄປກັບມາ. ແຕ່ກີ້ໝ່ອງນັ້ນນະໂນນເດ້. ເອີ ໂນນ ແປງປັບເອົາອີກ. ເຊົ້ານີ້ກັບອ້າຍ ພາກັນແປງ. ລາວເຮັດຈັກໃດກໍອ້າຍອັນນັ້ນນະ. ໂອ້ຍ. ຈອດລົດກໍບໍ່ໄດ້. ແຕ່ວ່າເພິ່ນບໍ່ໄດ້ສະດິນເອົາບໍ່ແຖວນີ້ ມີແຕ່ວ່າກວດລົງໄປພຸ້ນເບິດເລີຍບໍ່? ໂດຍ. ຄັນກວດລົງພຸ້ນເບິດນະ ດິນເຈົ້າມັນຊິແຈບຄັກຢູ່ ເວລາປຸກເຮືອນນະ ມັນຈັ່ງບໍ່ຍົບ. ຄັນວ່າແບບວ່າເຮົາຖົມເອົາດິນເກົ່າລົງມາຖົມໄວ້ໝ່ອງນີ້ນະ ເວລາເຮົາປຸກເຮືອນນະ ດິນມັນຊິຍົບ ມັນຍັງຊິແຈບລົງອີກເດ້. ແມ່ນ. ຄັນເອົາໄປພຸ້ນນະ ບໍ່ເປັນຫຍັງ ເພາະວ່າເຮົາປຸກເຮືອນ ເຮົາຕ້ອງປຸກຢູ່ໝ່ອງນີ້ຢູ່ແລ້ວ. ໝ່ອງນີ້ຫວາ? ແມ່ນ ກາງໆນີ້ແຫຼະ ຫຼືວ່າເຈົ້າຊິປຸກໝ່ອງໃດຊະ? ໝ່ອງເຮືອນເກົ່າຫັ້ນເດ້. ໝ່ອງເຮືອນເກົ່າ ຢູ່ພີ້ບໍ່? ໂດຍ. ຕໍ່ໜ້ານີ້ເລີຍເດ້. ພີ້ແຫຼະ ຕັ້ງກໍຢູ່ພີ້ແລ້ວແຫຼະ. ໂດຍ. ຄັນຫຍັບໄປພຸ້ນ ເຮືອນເຈົ້າມັນຊິຍົບໄດ໋ ເພາະວ່າມັນເປັນດິນ ໂດຍ ມັນເປັນດິນໃໝ່ໄດ໋ທາງນັ້ນ. ໝ່ອງນີ້ດິນເກົ່າ. ເຮົາວ່າ ໝ່ອງນີ້ດິນເກົ່າ ເພາະວ່າເພິ່ນສະໄປເບິດເລີຍເດ້. ຕາມອັນ ເພາະວ່າມັນເປັນດິນໃໝ່ ເຮົາຕັ້ງໄວ້ເດ້ເຮືອນ. ໂດຍ. ຄັນວ່າແບບວ່າເຮົາປັບເປັນປີແຫຼະ ເຮົາມາຕັ້ງນະ ບໍ່ເປັນຫຍັງ ຄືແນວນີ້ຕັ້ງໝ່ອງໃດກໍໄດ້ນີ້. ໂດຍ. ອັນນີ້ເຮົາກໍປັບເນາະ. ອັນນີ້ຫາຊິປັບແຫຼະ ເຮົາຕັ້ງເລີຍເດ້. ຄືເຮືອນນ້ອງໄຊຫະ ດິນມັນຢາກຍົບລົງໃນເຮືອນ ເຮືອນນ້ອງໄຊ ທີ່ວ່າຂ້ອຍເອົາລົດມາປັບ ຕອນປັບເນາະ ດິນນ້ຳອອກ ໄອ້ຍາວໆ ບວມບາບໆຢູ່. ນ້ຳ ແມ່ນ ນ້ຳອອກ. ບ້ານນ້ອງໄຊນະ ຂຸດລົງໄປບໍ່ກີ່ແມັດກໍນ້ຳອອກໄດ້ລະ. ນ້ຳເນາະ ມີນ້ຳ. ແມ່ນ ມີນ້ຳ. ຍາມນີ້ກໍມີຢູ່ ໃກ້ຊິຮອດເດືອນ 6 ໝ່ອງນີ້ກໍມີຢູ່. ໂດຍ. ໝ່ອງນີ້ກໍໄດ້. ນີ້ມີ ແຕ່ວ່າຕ້ອງໄດ້ເລິກອີກໜ້ອຍໜຶ່ງ. ແມ່ນ ໃນບ້ານຊຸມເຮົານະ. ແຖວນີ້ຄັນມີກໍ ຄັນສົມມຸດວ່າເຈາະນີ້ ແບບເຈາະແບບວ່າເອົາລົດຈັກນ້ອຍໆ ທຳມະດານີ້ບໍ່ໄດ້ດອກ ຕ້ອງໃຊ້ໂຕເປົ່າ ເຄື່ອງໃຫຍ່ໆ ເປົ່າເຈາະເອົາແຫຼະ. ນັ້ນແຫຼະ ປະມານ 20,000 ພຸ້ນແຫຼະ ເຈາະນ້ຳທາງນີ້ພີ່ນ້ອງເອີຍ. ຄັດເອົາຢູ່. ຫຸ່ງນ້ອຍມັນບໍ່ ແລ້ວມັນຊິບໍ່ຂົມບໍ່? ບໍ່ຂົມດອກ. ມັນແກ່ແລ້ວບໍ່ຂົມ. ແລ້ວຂ້ອຍກໍຍັງເປັນຫວັດ ຕິດນຳກັນນີ້ແຫຼະ. ຂ້ອຍເປັນກ່ອນກໍຍັງ ຂ້ອຍນັ້ນ ອັນຜູ້ໃດເປັນກ່ອນນະ ວິດແລ້ວ ຍັງເຫຼືອຜູ້ຍັງບໍ່ທັນເປັນບັດນີ້ ຍັງຫວັດນີ້ແຫຼະ ເຈັບຫົວໄຂ້ ແບບວ່າເຈັບຄໍເຈັບຫຍັງນີ້ຍັງເຊົາໄວຢູ່ແຫຼະ ຄັນເປັນໄອນີ້ ປ້າດົນເລີຍ ເປັນໄອກັບເປັນຫວັດນີ້ກໍດົນເຕີບ ແມ່ນ ນ້ອງວ່າ ຂ້ອຍພໍດີ ຄົນລະກິນຢາ ພໍດີ 2 ເດືອນເຊົາໄອ ຕາມໝໍເພິ່ນວາງກໍກິນເດ້ ກໍຍັງບໍ່ເຊົາ. ຄືວ່າແລ້ວ ແບບວ່າຂ້ອຍບໍ່ມັກກິນຢາຂ້ອຍນະ. ອັນນີ້ກໍບໍ່ມັກ ແຕ່ວ່າເຂົາມັກ ແທ້ຂະໜາດເລື່ອງຢານີ້. ໂອ້ ຢ້ານຄືກັນ ຕອນເຂົາຢູ່ນຳເພິ່ນເຮືອນ ໂອ້ຍ ຢ້ານແຕ່ເຈັບ ຢ້ານແຕ່ເປັນ ກິນແລ້ວບໍ່ ຜູ້ບໍ່ມັກຢາກໍກິນແລ້ວບັດນີ້ ວາງໃຫ້ກິນ ຢາກເຊົາເດ້ ຢາກ ບໍ່ມັກຢາອັນນີ້ແຫຼະ ແຄ້ນຢາ ຕອນແລກໆກິນນະ ພັດ ເພື່ອຊິກິນຢາໄດ້ນີ້ ນ້ຳນີ້ເບິດເປັນຕຸກພຸ້ນແຫຼະ ທຳໃຈ ກິນຢາໃສ່ນ້ຳກ່ອນເດ້ ໃສ່ນ້ຳກ່ອນ ຄືກັນເລີຍ ໃສ່ຢາບັດນີ້ ໃສ່ຢາ ໃສ່ນ້ຳ ໄດ້ນ້ຳອີກ ເໝາະ ແລ້ວກໍຈັ່ງກືນບັດນີ້ ແມ່ນຄືກັນເລີຍ ຄົນບໍ່ມັກຢາ ແນວນັ້ນເລີຍຂ້ອຍນະ ຖ້າໃຫ້ໃສ່ຢາກ່ອນ ໂອ້ຍ ຂ້ອຍຊິຮາກອອກໝົດ. ແມ່ນ ແປະໃສ່ດິນໜ້ອຍດຽວກໍຂົມໄປເບິດ ບໍ່ໄດ້ ແມ່ນ ທັງຂົມທັງຂິວ ຂາຍອອກເບິດ. ໄຂ່ຈະໄໝ້ໆດອກ ຢາກ ບໍ່ໄໝ້ດອກ ຂ້ອຍເບິ່ງໄຟນີ້ ຊອບບໍ່ດຸກ ມີຮອດໄຟ. ໂອ້ຍເນາະ ຕົ້ມໄຂ່ແຂ່ງແດດພີ່ນ້ອງ ຈະວ່າແບບວ່າ ເອົາໄຂ່ໄປປະໄວ້ແຂ່ງແດດນີ້ ບໍ່ພໍ 30 ນາທີສຸກບໍ່ຈັກຂ້ອຍວ່າ. ເຈົ້າບໍ່ເອົາລອງເບິ່ງ ເອົາໄປຕັ້ງໄວ້ຢູ່ ມັນຊິສຸກບໍ່? ຖອກໃສ່ໝໍ້ກໍກະທະນີ້ ເຫັນເນາະ ອັນເພິ່ນເຮັດຄລິບ ເຮັດລອງ ນ້ຳມັນເດ້ ນ້ຳມັນໃສ່ລອງເບິ່ງ ມັນຊິໄດ້ຢູ່ ກໍຮ້ອນແທ້ ໄດ້ຢູ່ ສຸກ ເຕາະໄຂ່ໃຫ້ເບິ່ງເດີ ວ່າມັນຊິຮ້ອນສ່ຳໃດ ແຕ່ວ່າອຸນຫະພູມມື້ນີ້ກໍ ໂອ້ ຫຼາຍຢູ່ເດ້ ເບິ່ງກັນ ລົດໄຟ 35 ອົງສາ ກໍຮ້ອນເລີຍ 35 40 ຄືແຮງຮ້ອນກວ່ານີ້ ອັນ 43 ຍັງຊິຂຶ້ນໄປອີກ ສູງສຸດ 43 ອ້າຍ ອ້າຍ 32 ອົງສາ. ບັດມື້ວານນີ້ຊ່ວງແລງໆ ບັດອາກາດເຢັນໆເນາະ ແມ່ນ ເຢັນບໍ່ທາງນີ້ມື້ວານນີ້? ເຢັນ ອາກາດເຢັນໆ ມື້ເຊົ້ານີ້ພັດຕົກໄດ້ ຕົກໜ້ອຍໜຶ່ງນະ ແມ່ນ ຊ່ວງເຊົ້າໆນະ ຕົກ ຢູ່ເຊໂປນຕົກເດ້ ອັນນີ້ກໍຕົກ ຕົກ ຕົກ ດິນບໍ່ປຽກ ຊ່ຳຕົກອັນນີ້ນະ ຟ້າຮ້ອງທຶ້ມໆຢູ່ ກຳລັງນອນມ່ວນເລີຍ ເນາະ ເອົາມັນທາງຫ້ອງ ລອຍມັນໂຊ ມັນຊິຈົກໄປໂຊນັ້ນ ມືມັນຊິຂາດ ອີຫຍັງ? ລົດຖີບ ເບິ່ງເດີ ຜູ້ໜຶ່ງປັ່ນ ຜູ້ໜຶ່ງຈົກ ໄອ້ໂຢ ຮຽບຮ້ອຍແລ້ວ ມືຂາດໄດ໋ ແຕ່ມັນໄອ້ ໄດ້ອາຍຸ ປັ່ນໄປໂຮງຮຽນບັດນີ້ເນາະ ບໍ່ຮູ້ໄດ້ເດັກນ້ອຍ ມັນ ແມ່ນ ແລ້ວມັນຈົກໄປ ຫ້ວຍ ກຶກແລ້ວແຫຼະມື ນ້ອງ ແລ້ວນ້ອງດູດີຂັບເປັນລະບໍ່? ບໍ່ເປັນ ບໍ່ເປັນ ມີແຕ່ໃຊ້ ຈິລະໄວ້ນັງ ຕ້ອງເອົານ້ອຍກວ່ານີ້ເນາະ ຄັນນ້ອງດູດີນີ້ ເອົານ້ອຍກວ່ານີ້ໄດ້ເພິ່ນ ຂັບໄດ້ຢູ່ ແຕ່ຍັງບໍ່ແຂງເນາະ ດິນນະມັນກໍໄປໄດ້ ນ້ອງດູດີນີ້ຕ້ອງເອົາລຸ້ນນ້ອຍໆກວ່ານີ້ ຈັກໜ້ອຍກໍໃຫຍ່ອະ ດູດີ 7 ປີແລ້ວ ຈັກໜ້ອຍກໍຮອດ ມັນຍັງກໍ 6 ປີ 7 ປີ 8 ປີກໍໄດ້ຂີ່ແລ້ວ ຊ່ຳອີນາງຫັ້ນແຫຼະ ໂດຍ ຈັກໜ້ອຍກໍລົດນະ ພໍດີແລ້ວ ເອົາປາແດກແຊບນຳລຸງເຮີມຫັ້ນນະ ໂອ້ ອ້າຍລາວຊື້ປາແດກ ຂ້ອຍເຫັນຢູ່ ຂ້ອຍເຫັນໃນຫຼັງລົດ ເຫັນແຕ່ຫຼັງລົດ ເຫັນແຕ່ໃນຫຼັງລົດ ຂ້ອຍເຫັນໃນຫຼັງລົດ ແຕ່ວ່າ ແຕ່ບໍ່ຮູ້ວ່າລາວຊິເອົາໄປໃສ ມີປາແດກອ້າຍເດ້ ອ້າຍມາ. ຍັງມີຢູ່ບໍ່? ຍັງບໍ່ທັນເບິດບໍ່? ໂດຍ ຢູ່ພຸ້ນ ດຽວຊິໄປເອົາ. ຈັກເພິ່ນໃສ່ຮອດແກງໜໍ່ໄມ້ພຸ້ນບໍ່ ປາແດກນະ. ຢ້ານວ່າ ແກງໜໍ່ໄມ້ກໍໃສ່ແກງໜໍ່ໄມ້ເລີຍ ແບບແກງຕິ ປາແດກຕຳກໍເທົ່າປາແດກຕຳຕິ ມັນແຊບ. ປາແດກສະເພາະ ມາວິນຈາປາແດກ. ໂອ້ ຮ້ອນ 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 ໂທລະສັບຮ້ອນເດ້. ຮ້ອນແທ້ ຮ້ອນ. ບໍ່ໄຫວແລ້ວ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ ລ່ຳລາແລ້ວພີ່ນ້ອງເອີຍ. ໂດຍ ສະບາຍດີເດີ. ສະບາຍດີ FC. ໂດຍ ເຊົາແລ້ວເນາະ ເປັນໄຂ້ກັນເນາະ. ໂດຍ ໄຂ້ແລ້ວ. ໂດຍ ໄຂ້ແລ້ວ. ໂດຍ. ໂອເຄ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ.